ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ. ພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເຂດພາກໃຕ້ ແຂວງຈຳປາສັກ ໂດຍໂຄງການນີ້ເປັນສັນຍະລັກແຫ່ງຄວາມສາມັກຄີພິເສດລາວ-ຫວຽດນາມ, ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນພະຫັດ ວັນທີ 4 ທັນວາ 2025 ນຳສະເໜີຂ່າວພາກຄ່ຳໃນມື້ນີ້ ຈິນດາ ສີພາລາ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມື ເສັງຢ່າງ ເຢຍຢ່າງ ແລະ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ ໄປເລີ່ມທີ່ສານສະແດງຄວາມຊົມເຊີຍຈາກການນຳຂັ້ນສູງແຫ່ງສາທາລະນະລັດສິງກະໂປ ສົ່ງເຖິງການນຳຂັ້ນສູງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນນາມປະຊາຊົນສິງກະໂປ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ເນື່ອງໃນໂອກາດແຫ່ງການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ນີ້ແມ່ນຂີດໝາຍທີ່ເປັນແຮງຍູ້ດັນອັນສຳຄັນທີ່ສ່ອງແສງໃຫ້ເຫັນເຖິງຄວາມເຂັ້ມແຂງ, ຄວາມອົດທົນຜ່ານຜ່າ ແລະ ນ້ຳໃຈອັນເດັດດ່ຽວຂອງປະຊາຊົນລາວທັງຊາດ. ສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ໃນຈຸດຫັນປ່ຽນທີ່ສຳຄັນ ໃນການເຮັດໃຫ້ປະເທດກາຍເປັນສູນກາງເຊື່ອມໂຍງທາງດ້ານພາກພື້ນອາຊີຕາເວັນອອກສຽງໃຕ້. ດ້ວຍຄວາມໝັ້ນໃຈ, ຄວາມກ້າວໜ້າດັ່ງກ່າວນີ້ເປັນສິ່ງຢັ້ງຢືນເຖິງວິໄສທັດ ແລະ ຄວາມມຸ່ງໝັ້ນຂອງປະທານປະເທດ ໃນການນຳໃຊ້ໂອກາດອັນໃໝ່ນີ້ ແລະ ກ້າວໄປສູ່ການສ້າງອະນາຄົດທີ່ສົດໃສກວ່າເກົ່າ. ສິງກະໂປ ແລະ ລາວ ມີສາຍພົວພັນມິດຕະພາບທີ່ອົບອຸ່ນໃນຊຸມປີທີ່ຜ່ານມາ. ໃນການຮ່ວມມືຂອງພວກເຮົາໄດ້ຮັບການຂະຫຍາຍຕົວໄປສູ່ຂົງເຂດທີ່ມີທ່າກ້າວຂະຫຍາຍຕົວ, ລວມທັງຂົງເຂດພະລັງງານທົດແທນ ແລະ ສິນເຊື່ອກາກບອນ. ສິງກະໂປມີຄວາມພາກພູມໃຈທີ່ໄດ້ເປັນຄູ່ຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວຽກງານການພັດທະນາ, ໂດຍຜ່ານການຮ່ວມມືທີ່ຍາວນານຂອງພວກເຮົານັ້ນ ໃນຂົງເຂດການພັດທະນາຊັບພະຍາກອນມະນຸດ. ໃນຖານະປະເທດນ້ອຍທີ່ຕ້ອງຮັບມືກັບສະພາບການພັດທະນາຂອງໂລກທີ່ມີຄວາມອ່ອນໄຫວ ແລະ ສິ່ງທ້າທາຍ, ຈຳເປັນທີ່ພວກເຮົາຈະຕ້ອງສືບຕໍ່ຮັດແໜ້ນການຮ່ວມມືໃນຂອບສອງຝ່າຍ ແລະ ໃນເວທີພາກພື້ນ. ສອງປະເທດພວກເຮົາແມ່ນຄູ່ຮ່ວມມືທີ່ໃກ້ຊິດໃນອາຊຽນ ແລະ ພວກເຮົາຍັງເຮັດວຽກຮ່ວມກັນຢ່າງໃກ້ຊິດໃນເວທີສາກົນອື່ນໆ, ລວມທັງອົງການສະຫະປະຊາຊາດ. ຂ້າພະເຈົ້າເຊື່ອໝັ້ນວ່າໂດຍພາຍໃຕ້ການນຳພາຂອງພະນະທ່ານ, ມິດຕະພາບລະຫວ່າງສອງປະເທດຂອງພວກເຮົາຈະເພີ່ມທະວີ ແລະ ແຕກດອກອອກຜົນຍິ່ງຂຶ້ນໃນຊຸມປີຕໍ່ໜ້າ. ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານ ແລະ ທ່ານນາງ ນາລີ ສີສຸລິດ ຈົ່ງມີຄວາມຜາສຸກ, ສຸຂະພາບທີ່ເຂັ້ມແຂງ ແລະ ຂໍອວຍພອນໃຫ້ປະຊາຊົນລາວຈົ່ງມີຄວາມຜາສຸກ, ຈະເລີນຮຸ່ງເຮືອງ ແລະ ປະສົບຜົນສຳເລັດໃນໂອກາດແຫ່ງຄວາມສຸກທີ່ພະນະທ່ານສະເຫຼີມສະຫຼອງໃນຄັ້ງນີ້. ດ້ວຍຄວາມນັບຖືຢ່າງສູງ, ທາມານ ຊານມູກາລັດນຳ. ໃນໂອກາດດຽວກັນ, ພະນະທ່ານ Lawrence Wong ນາຍົກລັດຖະມົນຕີສິງກະໂປ ກໍໄດ້ສົ່ງສານສະແດງຄວາມຊົມເຊີຍເຖິງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນັ້ນ, ພະນະທ່ານ ຊຽນ ຂຽນເປັງ ປະທານລັດຖະສະພາແຫ່ງຊາດສິງກະໂປ ກໍໄດ້ສົ່ງສານສະແດງຄວາມຊົມເຊີຍເຖິງພະນະທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ວີວຽນ ບາລາຄຣິສນັນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສິງກະໂປ ໄດ້ສົ່ງສານສະແດງຄວາມຊົມເຊີຍເຖິງພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຕໍ່ທີ່ສານສະແດງຄວາມຊົມເຊີຍຈາກປະທານາທິບໍດີແຫ່ງສາທາລະນະລັດສະຫະພັນເຢຍລະມັນ ເຖິງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດຄົບຮອບ 50 ປີແຫ່ງການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສົ່ງຄຳຊົມເຊີຍອັນຈິງໃຈມາຍັງພະນະທ່ານ ແລະ ປະຊາຊົນລາວ, ນັບຕັ້ງແຕ່ການພົວພັນການທູດລະຫວ່າງລາວ ແລະ ເຢຍລະມັນຖືກສ້າງຕັ້ງຂຶ້ນເມື່ອ 67 ປີກ່ອນ, ມິດຕະພາບລະຫວ່າງປະຊາຊົນສອງປະເທດ ໄດ້ຮັບການຈະເລີນເຕີບໂຕຢ່າງຕໍ່ເນື່ອງ ເຊັ່ນດຽວກັບການຮ່ວມມືສອງຝ່າຍ. ຂ້າພະເຈົ້າເຊື່ອໝັ້ນວ່າ ພວກເຮົາຈະສືບຕໍ່ຮ່ວມມືສອງຝ່າຍຢ່າງໃກ້ຊິດ, ລວມທັງວຽກງານຫຼາຍຝ່າຍຢ່າງມີຜົນສຳເລັດ. ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານຈົ່ງເຂັ້ມແຂງ ແລະ ປະສົບຜົນສຳເລັດໃນຊຸມປີຕໍ່ໜ້າ. ຟຣັງ ວານເຕີ ສະຕາຍມາຍເອີ ປະທານາທິບໍດີແຫ່ງສາທາລະນະລັດສະຫະພັນເຢຍລະມັນ. ໄປຕໍ່ທີ່ສານສະແດງຄວາມຊົມເຊີຍຈາກການນຳຂັ້ນສູງແຫ່ງສາທາລະນະລັດສະຫະພາບມຽນມາ ສົ່ງເຖິງການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ, ຂໍສະແດງຄວາມຊົມເຊີຍຢ່າງສຸດໃຈ ແລະ ພອນໄຊອັນປະເສີດມາຍັງພະນະທ່ານ ໂດຍຜ່ານພະນະທ່ານໄປຍັງປະຊາຊົນລາວທຸກທົ່ວໜ້າ. ຂ້າພະເຈົ້າມີຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອຍາວນານ ແລະ ການຮ່ວມມືອັນເປັນໝາກຜົນລະຫວ່າງສອງປະເທດຂອງພວກເຮົາໄດ້ຮັບການຂະຫຍາຍຕົວໃນຂອບສອງຝ່າຍ ແລະ ຫຼາຍຝ່າຍ. ຂ້າພະເຈົ້າເຊື່ອໝັ້ນວ່າການພົວພັນຮ່ວມມືຂອງພວກເຮົາຈະສືບຕໍ່ຮັດແໜ້ນໃນຊຸມປີຕໍ່ໜ້າ ເພື່ອປະກອບສ່ວນເຂົ້າໃນການສ້າງສັນຕິພາບ, ສະຖຽນລະພາບ ແລະ ວັດທະນາຖາວອນຢູ່ໃນພາກພື້ນ. ດ້ວຍຄວາມນັບມື້ນັບເປັນບາດກ້າວແບບຢ່າງທີ່ສູງ ແລະ ຂໍອວຍພອນໄຊອັນປະເສີດມາຍັງພະນະທ່ານ ຈົ່ງມີສຸຂະພາບທີ່ເຂັ້ມແຂງ, ມີຄວາມຜາສຸກ ແລະ ປະຊາຊົນສືບຕໍ່ມີຄວາມວັດທະນາຖາວອນ. ພົນເອກອາວຸໂສ ມິນ ອອງ ລາຍ ຮັກສາການປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ໃນໂອກາດນີ້, ບັນດາການນຳຄູ່ຮ່ວມຕຳແໜ່ງກໍໄດ້ສົ່ງສານສະແດງຄວາມຊົມເຊີຍເຊັ່ນດຽວກັນ. ໄປທີ່ພິທີເປີດຂະບວນປະຖົມມະລຶກລົດໄຟສິນຄ້າລາວໄທ ລະຫວ່າງສະຖານີທ່ານາແລ້ງ ສະຖານີໜອງຄາຍ ໂດຍຂະບວນລົດໄຟແຫ່ງຊາດລາວ. ໃນວັນທີ 2 ທັນວາ 2025 ກົງກັບວັນສຳຄັນປະຫວັດສາດຂອງຊາດລາວ ທີ່ທົ່ວພັກທົ່ວລັດ ທົ່ວປວງຊົນລາວທັງຊາດ ພວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025 ຈຶ່ງໄດ້ມີພິທີເປີດຂະບວນປະຖົມມະລຶກລົດໄຟສິນຄ້າລາວໄທ ລະຫວ່າງສະຖານີທ່ານາແລ້ງ ແລະ ສະຖານີໜອງຄາຍ ໂດຍຂະບວນລົດໄຟແຫ່ງຊາດລາວ ໂດຍການເຂົ້າຮ່ວມມີທ່ານ ສະເຫຼີມສັກ ໄຊຍະມຸງຄຸນ ຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ອານັນ ໂພນິມແດງ ຮັກສາການຜູ້ວ່າການລົດໄຟແຫ່ງປະເທດໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ທ່ານ ດາວຈິນຈາ ສີຫາລາດ ຜູ້ອຳນວຍການໃຫຍ່ລັດວິສາຫະກິດລົດໄຟແຫ່ງຊາດລາວ ໄດ້ກ່າວວ່າ ພິທີເປີດໃນຄັ້ງນີ້ບໍ່ພຽງເປັນພິທີເປີດແລ່ນລົດໄຟທຳມະດາ, ແຕ່ເປັນສັນຍະລັກຂອງຄວາມສຳເລັດໃນການພັດທະນາປະເທດຢ່າງຕໍ່ເນື່ອງຕະຫຼອດ 50 ປີ ແລະ ເປັນໝາກຜົນຂອງການຮ່ວມມືລະຫວ່າງລາວ ແລະ ໄທຄົບຮອບ 75 ປີ ທີ່ແໜ້ນແຟ້ນຍິ່ງຂຶ້ນ. ການເປີດແລ່ນຂະບວນລົດໄຟສິນຄ້າໃນວັນຊາດຂອງລາວຄົບຮອບ 50 ປີຄັ້ງນີ້ ແມ່ນເປັນບາດກ້າວສຳຄັນ, ເຊິ່ງຈະເປັນການອຳນວຍຄວາມສະດວກ ແລະ ສະໜັບສະໜູນການພັດທະນາການເຊື່ອມໂຍງເຊື່ອມຈອດ ແລະ ຊ່ວຍຍົກລະດັບການຂົນສົ່ງສິນຄ້າທາງລົດໄຟໃຫ້ລົງລຽນ ລະຫວ່າງສອງປະເທດລາວ ແລະ ໄທ ກັບບັນດາປະເທດອະນຸພາກພື້ນ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ. ສຳລັບການຂົນສົ່ງສິນຄ້າດ້ວຍຂະບວນລົດໄຟແຫ່ງຊາດລາວ ແມ່ນຈະຂົນສົ່ງສິນຄ້າໄປໄທໜຶ່ງຖ້ຽວຕໍ່ມື້, ເຊິ່ງສາມາດຂົນສົ່ງໄປໄດ້ສູງສຸດແມ່ນ 25 ຕູ້ຄອນເທນເນີ. ສ່ວນປະເພດສິນຄ້າທີ່ຂົນສົ່ງແມ່ນມີຄວາມຫຼາກຫຼາຍຂຶ້ນກັບບັນດາບໍລິສັດ ຫຼື ລູກຄ້າທີ່ຕ້ອງການນຳໃຊ້ບໍລິການ ເຊັ່ນ ສິນຄ້າການກະເສດຕາມລະດູການ, ອຸປະກອນເອເລັກໂທນິກ ແລະ ອື່ນໆ. ໂດຍລົດໄຟລາວຈະເປັນຜູ້ໃຫ້ບໍລິການຈັດສົ່ງສິນຄ້າຈາກສະຖານີລົດໄຟທ່ານາແລ້ງ ຫາສະຖານີລົດໄຟໜອງຄາຍ ແລະ ໃນຕໍ່ໜ້າລົດໄຟລາວມີແຜນຈະເພີ່ມຈຳນວນຖ້ຽວຂົນສົ່ງສິນຄ້າຕື່ມອີກ ເພື່ອເປັນການອຳນວຍຄວາມສະດວກໃຫ້ຫຼາຍຂຶ້ນ. ກະຊວງການເງິນໄດ້ຕາງໜ້າໃຫ້ແກ່ລັດຖະບານລາວ ໄດ້ຮ່ວມກັບບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ ໃນການສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບຂອງແຮ່ທາດກ່ອນການສົ່ງອອກ, ໂດຍມີການເຊັນບົດບັນທຶກຄວາມເຂົ້າໃຈໃນວັນທີ 3 ທັນວາ 2025 ນີ້. ສຳລັບການເຊັນບົດບັນທຶກຄວາມເຂົ້າໃຈໃນການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ຕາງໜ້າໃຫ້ແກ່ລັດຖະບານລາວ, ລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ອຸທັນ ໄຕລິດທິ ຜູ້ອຳນວຍການໃຫຍ່ບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ, ໂດຍຮ່ວມເປັນສັກຂີພິຍານໂດຍທ່ານ ຈັນສະຫວ່າງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ປະກອບມີເຈັດຈຸດຄື ດ່ານສາກົນບໍ່ເຕັນ, ນ້ຳກັ່ນ, ຂົວມິດຕະພາບ 3, ນາເພົ້າ, ລະໄລ, ສະຖານີລົດໄຟນາຄວາຍ ແລະ ສະຖານີລົດໄຟວັງວຽງ. ໂດຍໄດ້ມີການເລີ່ມຈັດຕັ້ງປະຕິບັດໃນທ້າຍປີ 2025 ນີ້, ໂດຍຜ່ານການຄຸ້ມຄອງກວດກາຢັ້ງຢືນຄຸນນະພາບ ແລະ ມາດຕະຖານການສົ່ງອອກແຮ່ທາດ, ເຊິ່ງຍັງບໍ່ທັນຮັດກຸມ, ການຄຸ້ມຄອງການເກັບກຳຂໍ້ມູນການສົ່ງອອກແຮ່ທາດແຕ່ລະຊະນິດຍັງບໍ່ທັນລວມສູນ ແລະ ຍັງບໍ່ທັນໄດ້ມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໃນການຄຸ້ມຄອງວຽກງານນີ້ຢ່າງດີເທົ່າທີ່ຄວນ. ຢູ່ປາຍທາງດ່ານສາກົນ, ເຊິ່ງປັດຈຸບັນນີ້ການກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ໄດ້ມີການຈັດຕັ້ງປະຕິບັດພຽງແຕ່ຢູ່ຕົ້ນທາງເທົ່ານັ້ນ, ແຕ່ຍັງບໍ່ໄດ້ມີການກວດກາວິໄຈຄຸນນະພາບແຮ່ທາດຄືນຢູ່ປາຍທາງກ່ອນທີ່ຈະສົ່ງອອກ, ເຊິ່ງອາດຈະເຮັດໃຫ້ເກີດມີຄວາມສ່ຽງໃນດ້ານການລັກລອບຂ່ຽນຖ່າຍ ຫຼື ປະສົມແຮ່ທາດທີ່ມີລາຄາແພງມານຳ ແລະ ເຮັດໃຫ້ລັດຖະບານເສຍຜົນປະໂຫຍດຈາກການສົ່ງອອກແຮ່ທາດດັ່ງກ່າວ. ພ້ອມກັນນັ້ນເຫັນໄດ້ວ່າ ບາງປະເພດແຮ່ທາດກໍຍັງມີຄວາມຈຳເປັນທີ່ຕ້ອງໄດ້ມີການເກັບຕົວຢ່າງໄປກວດກາວິໄຈຢູ່ຕ່າງປະເທດ, ເຊິ່ງກໍ່ໃຫ້ເກີດມີຕົ້ນທຶນ ແລະ ໄລຍະເວລາໃນການກວດກາວິໄຈຄຸນນະພາບແຮ່ທາດດົນພໍສົມຄວນ. ສະນັ້ນ, ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນສົ່ງອອກຢູ່ປາຍທາງ ເຊັ່ນ ທາງລົດບັນທຸກ ແລະ ທາງລົດໄຟ ຈຶ່ງມີຄວາມຈຳເປັນທີ່ສຸດຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແນໃສ່ເພື່ອສ້າງຄວາມເຂັ້ມແຂງດ້ວຍຕົນເອງໃນການກວດກາວິໄຈ, ການຢັ້ງຢືນແຮ່ທາດ ແລະ ແຮ່ຫາຍາກອື່ນໆ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນຕອນເຊົ້າຂອງວັນທີ 3 ທັນວາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມທະວີພາຄີລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານແຫ່ງລັດຫວຽດນາມ ປະຈຳປີ 2025 ໂດຍການເປັນປະທານຮ່ວມຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ແລະ ທ່ານນາງ ຫງຽນ ທິ ຮົງ ຜູ້ວ່າການທະນາຄານແຫ່ງລັດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນກ່ຽວກັບຜົນການຈັດຕັ້ງປະຕິບັດສະພາບເສດຖະກິດມະຫາພາກ ແລະ ນະໂຍບາຍການຄຸ້ມຄອງເງິນຕາຕ່າງປະເທດປະຈຳປີ 2025 ແລະ ແຜນການຈັດຕັ້ງປະຕິບັດປີ 2026, ການພັດທະນາຂະແໜງການທະນາຄານ ແລະ ສະຖາບັນການທະນາຄານ ແລະ ສະຖາບັນການເງິນ, ຄວາມຄືບໜ້າການຈັດຕັ້ງປະຕິບັດ ແລະ ສິ່ງທ້າທາຍຕ່າງໆ ໃນວຽກງານສົ່ງເສີມສະກຸນເງິນທ້ອງຖິ່ນ, ຜົນການຮ່ວມມືສອງຝ່າຍໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ແຜນຈຸດສຸມການຮ່ວມມືປະຈຳປີ 2026 ແລະ ແຜນໄລຍະ 5 ປີ 2026 ຫາ 2030 ຕໍ່ໜ້າ. ລວມເຖິງການແລກປ່ຽນບົດຮຽນກ່ຽວກັບຄວາມຄືບໜ້າການສ້າງຕັ້ງສູນກາງທາງການເງິນຢູ່ເມືອງດານັງ ແລະ ນະຄອນໂຮຈິມິງ. ນອກຈາກນີ້ກໍໄດ້ມີການປະຊຸມພົບປະລະຫວ່າງຜູ້ຄຸ້ມຄອງທະນາຄານທຸລະກິດຂອງສອງທະນາຄານກາງ ແລະ ບັນດາທະນາຄານທຸລະກິດຈາກຫວຽດນາມທີ່ມາດຳເນີນທຸລະກິດຢູ່ລາວ, ເຊິ່ງກອງປະຊຸມໄດ້ຮັບຟັງການລາຍງານຜົນການດຳເນີນທຸລະກິດ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຂອງທະນາຄານດັ່ງກ່າວ, ພ້ອມທັງໄດ້ຮ່ວມກັນປຶກສາຫາລືແນວທາງໃນການແກ້ໄຂບັນດາຂໍ້ສະເໜີ ແລະ ທິດທາງແຜນການ ເພື່ອແນໃສ່ຊຸກຍູ້ສົ່ງເສີມການເຄື່ອນໄຫວທຸລະກິດຂອງທະນາຄານທຸລະກິດຫວຽດນາມດັ່ງກ່າວໃຫ້ມີປະສິດທິຜົນ, ມີການພັດທະນາການບໍລິການໃຫ້ເປັນທັນສະໄໝ, ມີຄວາມໝັ້ນຄົງ ແລະ ສາມາດປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງປະເທດ. ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຈິງ ວັນກຽດ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນລະຫວ່າງວັນທີ 1 ຫາວັນທີ 2 ທັນວາ 2025. ໃນໂອກາດດັ່ງກ່າວນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ຈິງ ວັນກຽດ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງແມ່ນການດຳເນີນໄປໃນທ່າມກາງບັນຍາກາດທີ່ທັງສອງປະເທດລາວ-ຫວຽດນາມ ພວມສືບຕໍ່ໃນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຮ່ວມມືຂອງສອງກົມການເມືອງລາວ-ຫວຽດນາມ, ການລະນຶກວັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 48 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 63 ປີ ແລະ ໂດຍສະເພາະກໍແມ່ນສອງຄະນະໂຄສະນາອົບຮົມສູນກາງພັກ ພວມສືບຕໍ່ໃນການຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືໄລຍະປີ 2022 ຫາ 2026 ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນການຈັດຕັ້ງປະຕິບັດຜັນຂະຫຍາຍກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ໃນໄລຍະທ້າຍສະໄໝຢ່າງມີປະສິດທິຜົນ. ໃນໄລຍະນີ້ກໍພໍດີກັບໄລຍະທີ່ພັກຄອມມູນິດຫວຽດນາມໄດ້ດຳເນີນ ແລະ ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ໃນໂອກາດດັ່ງກ່າວນີ້ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານເຫັນດີໃຫ້ແກ່ແຜນການພົວພັນຮ່ວມມືໃນບົດບັນທຶກການຮ່ວມມືກັນລະຫວ່າງຄະນະໂຄສະນາຫວຽດນາມ-ລາວ ໃນຕໍ່ໜ້າ ແລະ ຈະມີການສືບຕໍ່ໃນການພົວພັນຮ່ວມມືຊ່ວຍເຫຼືອວຽກງານດ້ານຕ່າງໆໃນຕໍ່ໜ້າ ແລະ ສອງຝ່າຍຕີລາຄາກ່ຽວກັບການພົວພັນຮ່ວມມືສອງຄະນະໂຄສະນາລາວ-ຫວຽດນາມ ບົນພື້ນຖານການຈັດຕັ້ງປະຕິບັດບົດບັນທຶກຮ່ວມມືລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ໃນໄລຍະ 2022 ຫາ 2026 ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນການຮ່ວມມືທີ່ໄດ້ມີການເຊັນຮ່ວມກັນໄປໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນ, ສອງຄະນະໂຄສະນາຍັງໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືສອງຝ່າຍເຂົ້າສູ່ຕົວຈິງ. ອັນພົ້ນເດັ່ນກໍແມ່ນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງຫວຽດນາມ ໃນການຈັດການປາຖະກະຖາເນື່ອງໃນໂອກາດວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ແນວຄິດຊີ້ນຳຂອງຂັ້ນເທິງ ກໍຄືຂັ້ນສູນກາງຂອງສອງປະເທດໃຫ້ກວ້າງຂວາງ, ເລິກເຊິ່ງ. ສ້າງເອກະສານໂຄສະນາເຜີຍແຜ່ຜົນສຳເລັດ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກຂອງລັດ ຜ່ານບັນດາພາຫະນະສື່ມວນຊົນໃຫ້ມີຫຼາຍຮູບຫຼາຍແບບ ແລະ ກວ້າງຂວາງ. ສຳລັບການພົວພັນຮ່ວມມືຂອງສອງຄະນະໂຄສະນາ ແມ່ນຈະໄດ້ສືບຕໍ່ໃນການປະສານສົມທົບການຖອດຖອນບົດຮຽນໃນການຈັດຕັ້ງປະຕິບັດແຜນການຮ່ວມມືໃນໄລຍະທີ່ຜ່ານມາ ແລະ ຮ່ວມມືກັນປຶກສາຫາລືເພື່ອປັບປຸງກົນໄກການປະສານງານ ແລະ ເນື້ອໃນແຜນການຮ່ວມມືສະບັບໃໝ່ ເພື່ອໃຫ້ສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ ແລະ ໃນຕໍ່ໜ້າ ລະຫວ່າງສອງຄະນະໂຄສະນາສູນກາງພັກ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີ ພາຍໃຕ້ການນຳພາຂອງພັກ ແລະ ລັດ ເຮັດໃຫ້ວຽກງານການສຶກສາມີການຂະຫຍາຍຕົວ, ໂດຍສະເພາະພັກ ແລະ ລັດກໍໄດ້ເປີດໂອກາດໃຫ້ກັບພາກເອກະຊົນໄດ້ມີສ່ວນຮ່ວມໃນການພັດທະນາຊັບພະຍາກອນມະນຸດ, ເຊັ່ນດຽວກັບໂຮງຮຽນພາກເອກະຊົນ ມາເຕົ້າສະຄູນ ທີ່ມີຈຸດປະສົງໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບໃນການປະກອບສ່ວນໃນການພັດທະນາປະເທດຊາດ. ຕິດຕາມລາຍລະອຽດໄດ້ຈາກລາຍງານ. ຕະຫຼອດໄລຍະ 50 ປີຂອງການສ້າງສາພັດທະນາປະເທດຊາດ, ໂດຍສະເພາະພັກລັດຖະບານໄດ້ເປີດໂອກາດໃຫ້ພາກເອກະຊົນໄດ້ມີສ່ວນຮ່ວມໃນຫຼາຍດ້ານ, ໄດ້ມີການຂະຫຍາຍຕົວດ້ານວຽກງານການສຶກສາ, ໄດ້ມີບົດບາດໃນການພັດທະນາການສຶກສາ ເພື່ອຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ. ທ່ານນາງ ນວນທອງ ແສງເຮືອງຄຳ ປະທານໂຮງຮຽນມາເຕົ້າສະກຸນ ໄດ້ໃຫ້ສຳພາດວ່າ ໃນເບື້ອງຕົ້ນແມ່ນໄດ້ດຳເນີນທຸລະກິດອະສັງຫາລິມະຊັບມາຕັ້ງແຕ່ປີ 2018 ແລະ ໄດ້ພັດທະນາເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນເນື້ອທີ່ 378 ເຮັກຕາ ຈາກບ່ອນທີ່ບໍ່ມີຊຸມຊົນ ໃຫ້ເກີດເປັນບ່ອນທີ່ເຕົ້າໂຮມ ແລະ ເປັນບ່ອນດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ຕະຫຼອດໄລຍະຜ່ານມາ, ໂດຍປະຕິບັດຕາມທິດຊີ້ນຳຂອງພັກ ແລະ ລັດຖະບານ, ບວກກັບຄວາມຕັ້ງໃຈ ແລະ ຄວາມຮັກອັນດູດດື່ມໃນການມີສ່ວນຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ ແລະ ທັນສະໄໝກັບຍຸກສະໄໝ, ຕົນຈຶ່ງໄດ້ສ້າງຕັ້ງໂຮງຮຽນມາເຕົ້າສະກຸນຂຶ້ນໃນເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີແນວຄິດຕັ້ງໂຮງຮຽນເພື່ອການສຶກສາ, ພັດທະນາການສຶກສາຊັບພະຍາກອນມະນຸດ ຄືທີ່ອົງການທີ່ສຳຄັນທີ່ສຸດ. ກໍຍ້ອນການຊີ້ນຳຂອງພັກ, ການຄຸ້ມຄອງຂອງລັດ ແລະ ກະໄດ້ມາຕັ້ງໃນໂຮງຮຽນໃນລະດັບນີ້ ກະຖືວ່າໄດ້ປຶກສານຳພາກລັດ ເປັນຜູ້ຕອບສະໜອງ ແລະ ກະເປັນຜູ້ຮ່ວມມື ແລະ ກະຊີ້ນຳໃຫ້ພາກສ່ວນຫົວໜ່ວຍນັກທຸລະກິດຂອງພວກເຮົາເນາະ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ກະຖືກຕ້ອງຕາມການພັດທະນາການສຶກສານັ້ນ. ວັນທີ 2 ທັນວານີ້ ຂ້າພະເຈົ້າໃນນາມປະທານໂຮງຮຽນມາເຕົ້ານວນທອງພັດທະນາອະສັງຫາລິມະຊັບຊຸມຊົນຈຳກັດນີ້ ຂໍອວຍໄຊໃຫ້ພອນແກ່ທ່ານການນຳຂັ້ນສູງ ແລະ ການນຳພາກລັດທຸກພາກສ່ວນ ຈົ່ງມີສຸຂະພາບແຂງແຮງ, ເຂັ້ມແຂງ ແລະ ນຳພາເບິ່ງແຍງປວງຊົນລາວບັນດາເຜົ່າທົ່ວປະເທດ ແລະ ກະເປັນຜູ້ທີ່ຊີ້ທິດເຍືອງທາງໃຫ້ຫົວໜ່ວຍນັກທຸລະກິດ ແລະ ກະພັດທະນາ. ຂ້າພະເຈົ້າກໍຢືນຢັນວ່າຈະຂໍພັດທະນາເຮັດໃຫ້ດີທີ່ສຸດໃນດ້ານພັດທະນາສຶກສາ ໃນການສຶກສາຊັບພະຍາກອນມະນຸດລູກຫຼານໃນຕໍ່ໜ້າ. ທ່ານຍັງໃຫ້ຮູ້ຕື່ມອີກວ່າ ຕະຫຼອດໄລຍະ 20 ປີ ໃນການດຳເນີນທຸລະກິດພາຍໃຕ້ການຊີ້ນຳນຳພາຂອງພັກລັດຖະບານ ເຮັດໃຫ້ກິດຈະການມີການຂະຫຍາຍຕົວ. ຄຽງຄູ່ກັນນັ້ນ, ຕົນເອງກໍໄດ້ປະກອບສ່ວນໃນການພັດທະນາ, ໂດຍສະເພາະແມ່ນພື້ນຖານໂຄງລ່າງ ແລະ ວຽກງານອື່ນໆ ກໍໄດ້ປະກອບສ່ວນເຊັ່ນດຽວກັນ. ປະກອບສ່ວນຊຸກຍູ້ ເຊັ່ນມີວັນສຳຄັນ ແລ້ວກະປະກອບສ່ວນຊຸກຍູ້ເລີ່ມຕົ້ນຂັ້ນທ້ອງຖິ່ນເນາະ. ໜຶ່ງກໍຄືວ່າພັດທະນາຮາກຖານໂຄງຮ່າງຖະໜົນຫົນທາງ ກະປີໜຶ່ງກະໃຊ້ງົບປະມານທຶນຂອງບໍລິສັດເຮົານີ້ 300 ຫາ 400 ລ້ານກີບ ສ້ອມແຊມເນາະ. ເພາະສະນັ້ນ ເຂດນີ້ກໍຍັງກຳລັງພັດທະນາທີ່ວ່າບໍ່ທັນ ພາກລັດຂັ້ນເທິງເພິ່ນກໍບໍ່ທັນມາໄດ້ທົ່ວເຖິງ ເພາະຈະເປັນບ້ານ ຈະເປັນຂອບເຂດທີ່ວ່າພັດທະນາໃໝ່ ແລະ ທາງຄອບຄົວຂ້າພະເຈົ້ານີ້ເນາະ ຂ້າພະເຈົ້າຕາງໜ້າຄອບຄົວກໍຖືວ່າໄດ້ປະກອບສຸມທຶນຮອນສ່ວນຕົວເຂົ້າມາປະກອບສ່ວນໂຄງຮ່າງພື້ນຖານ ກໍຄືເສັ້ນທາງຊອຍ ແລະ ກະມີກອງປະຊຸມເຊັ່ນວ່າ ການປະກອບສ່ວນວັດຖຸປະສົງມາຕະຫຼອດ ນັບແຕ່ຂັ້ນທ້ອງຖິ່ນ, ອົງການປົກຄອງທ້ອງຖິ່ນ ຮອດຂັ້ນກະຊວງເນາະ. ດັ່ງນັ້ນກະຂ້າພະເຈົ້າກໍຂອບອົກຂອບໃຈນຳພາກລັດຂັ້ນເທິງ ໃຫ້ມີອັນໂອກາດໃຫ້ທາງຄອບຄົວບໍລິສັດ ແລະ ກະທາງໂຮງຮຽນຂ້າພະເຈົ້ານີ້ ມາຮອດຈຸດສຸມນີ້ເນາະ ກະຖືວ່າໃນໜ້າທີ່ຮັບຜິດຊອບກໍຄືພາກລັດເພິ່ນກໍຄອຍຊີ້ນຳນຳພາ ແລະກະຄອຍເບິ່ງແຍງໃຫ້ຄວາມຮ່ວມມືເປັນອັນສຳຄັນທີ່ສຸດ. ການມີສ່ວນຮ່ວມຂອງການສຶກສາພາກເອກະຊົນ ບໍ່ພຽງແຕ່ຊ່ວຍແບ່ງເບົາພາລະຂອງລັດຖະບານ, ແຕ່ຍັງເປັນພາກສ່ວນໜຶ່ງທີ່ສຳຄັນໃນການຍົກລະດັບຄຸນນະພາບກຳລັງຄົນຍຸກໃໝ່ໃນອະນາຄົດຂ້າງໜ້າ. ທາງໂຮງຮຽນຈະສືບຕໍ່ພັດທະນາຍົກລະດັບຄຸນນະພາບການຮຽນການສອນ ແລະ ເປີດກວ້າງໃຫ້ກັບນັກຮຽນລາວເຂົ້າໃກ້ກັບມາດຕະຖານສາກົນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປພວກເຮົາຈະພັກກັນກ່ອນ. ຫຼັງເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ, ເຊິ່ງຍັງມີຂ່າວກ່ຽວກັບການພົບປະຂອງການນຳຂັ້ນສູງສຸດຂອງລາວ ແລະ ຫວຽດນາມ, ພ້ອມທັງຍັງມີຂ່າວພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງການປົກຄອງແຫ່ງຊາດເຂດໃຕ້ແຂວງຈຳປາສັກ. ອີກຈັກໜ້ອຍກັບມາຕິດຕາມຮັບຊົມລາຍລະອຽດ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານ ກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານ ກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ ລູກວ່າມັກ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ ເປັນຮີໂຮ່ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກລ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກບິວມາ ສິງກະໂປ. 2 ທັນວາກຽດກ້ອງ ປອງປ່າວລືສະໄໝ ໄປທົ່ວຜືນແຜ່ນດິນລາວ ໄດ້ຊື່ນຊົມເຊີຍຍ້ອງ ຕໍ່ຜົນງານທີ່ເຄີຍສ້າງ ມະຫາໄຊຍຶດອຳນາດ ປະກາດເອກະລາດພ້ອມ ເສລີພາບທົ່ວແຜ່ນດິນແທ້ນາ. ດ້ວຍຄວາມຮູ້ບຸນຄຸນຈາກບໍລິສັດອຸໄລພານິດປະເທດລາວຈຳກັດ. ວັນປະກາດກຽດກ້ອງໃນທົ່ວດິນລາວ ເປັນວັນແວວວາວໃສ ຊື່ນຊົມເຊີຍຍ້ອງ ປະຊາຊົນລາວສະຫຼອງສ້າງ 50 ປີຜົນງານໃໝ່ ອວຍພອນໄຊແດ່ພັກເຈົ້າ ປະຊາລາວທົ່ວໜ້າ ຈົ່ງສຸກຊ້ອຍຊື່ນໃຈ. ດ້ວຍຄວາມຮູ້ບຸນຄຸນຈາກທະນາຄານພົງສະຫວັນຈຳກັດ. 2 ທັນວາມາເຕົ້າ ເຮົາຮ່ວມສະຫຼອງໄຊ ອວຍພອນໄຊແດ່ພັກ ຈົ່ງຍິ່ງຍືນຍາວລ້ຳ ນຳພາລາວແປງສ້າງ ຕາມທາງທີ່ໝາຍບອກ ປະຊາຊົນທົ່ວໜ້າ ເໜືອໃຕ້ຢູ່ສະບາຍນັ້ນແລ້ວ. ດ້ວຍຄວາມຮູ້ບຸນຄຸນຈາກກຸ່ມບໍລິສັດໂຄລາວ. 2 ທັນວາມາຮອດແລ້ວ ໃຫ້ແວວຮຸ່ງປະດັບສີ ເປັນປີມີໄຊງາມ ຮຸ່ງເຮືອງປະດັບເອ້ 50 ປີແລ້ວເດ້ເຈົ້າ ປະເທດລາວກ້າວເຮືອງຮຸ່ງ ລວມປັບປຸງກ້າວເດັ່ນໜ້າ ຈຳປາອ້າກິ່ນຫອມແລ້ວເດ. ດ້ວຍຄວາມຮູ້ບຸນຄຸນຈາກຄະນະຜູ້ບໍລິຫານ ແລະ ພະນັກງານທະນາຄານພັດທະນາລາວຈຳກັດ LDB Bank. 2 ທັນວາມາຮອດແລ້ວ ໃຫ້ແວວຮຸ່ງປະດັບສີ ເປັນປີມີໄຊງາມ ຮຸ່ງເຮືອງປະດັບເອ້ 50 ປີແລ້ວເດ້ເຈົ້າ ປະເທດລາວກ້າວເຮືອງຮຸ່ງ ລວມປັບປຸງກ້າວເດັ່ນໜ້າ ຈຳປາອ້າກິ່ນຫອມແລ້ວເດ. ດ້ວຍຄວາມຮູ້ບຸນຄຸນຈາກຄະນະຜູ້ບໍລິຫານ ແລະ ພະນັກງານທະນາຄານພັດທະນາລາວຈຳກັດ LDB Bank. ໂອກາດວັນຄົບຮອບ 50 ປີມາເຖິງ 2 ທັນວາກຽງໄກ ເດັ່ນວິໄລງາມແຍ້ມ ແຊມຊໍມາຮ້ອຍ ອວຍພອນໄຊມາສົ່ງ ທົ່ວທຸກຂົງເຂດແຄວ້ນ ປະຊາໄດ້ຊື່ນໃຈແທ້ນາ. ດ້ວຍຄວາມຮູ້ບຸນຄຸນຈາກລັດວິສາຫະກິດນ້ຳມັນເຊື້ອໄຟລາວ. 1975 ປະກາດກ້ອງ ດັງທົ່ວອານາ 2 ທັນວາມີຄວາມໝາຍ ຊາວປະຊາເອກອ້າງ ພັກນຳພາລາວພົ້ນ ໜີຄວາມຈົນຖືກກົດຂີ່ ຍ້ອນມີພັກຊີ້ຊ່ອງທາງ ແນວທາງຍຸດທະສາດ ປວງຊົນລາວອົງອາດກ້າ, ສະຖາປະນາ ສປປ ລາວ ສະຫງ່າງາມແທ້ແລ້ວ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 2 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີການພົບປະລະດັບສູງ ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ເຊິ່ງເປັນການເພີ່ມທະວີສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລະດັບໃໝ່. ການພົບປະຄັ້ງນີ້ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ເປັນເຫດການທີ່ມີຄວາມໝາຍສຳຄັນໃນການພົວພັນຮ່ວມມືພິເສດລະຫວ່າງລາວ-ຫວຽດນາມໃຫ້ເລິກເຊິ່ງກວ່າເກົ່າ. ການພົບປະໃນຄັ້ງນີ້, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ແລະ ສະຫາຍເລຂາທິການໃຫຍ່ ໂຕເລິມ ໄດ້ແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບສະພາບການຂອງແຕ່ລະພັກ, ແຕ່ລະປະເທດ. ໃນນັ້ນລວມມີວຽກງານກໍ່ສ້າງພັກ, ການກະກຽມກອງປະຊຸມໃຫຍ່ຂອງແຕ່ລະພັກ, ການປັບປຸງຊັບຊ້ອນກົງຈັກການຈັດຕັ້ງລະບົບການເມືອງໃຫ້ກະທັດຮັດ, ການພັດທະນາເສດຖະກິດສັງຄົມ, ແລກປ່ຽນກ່ຽວກັບສະພາບການພາກພື້ນສາກົນ ແລະ ບັນດາເນື້ອໃນທີ່ສອງຝ່າຍມີຄວາມສົນໃຈ, ຕີລາຄາຄືນກ່ຽວກັບຜົນສຳເລັດຂອງການຮ່ວມມືລະຫວ່າງສອງພັກສອງລັດໃນໄລຍະຜ່ານມາ, ເປັນເອກະພາບກ່ຽວກັບບັນດາທິດທາງໃຫຍ່ສຳຄັນໃນບັນດາຂົງເຂດຂອງການພົວພັນຮ່ວມມືໃນໄລຍະຕໍ່ໜ້າ. ການນຳສອງພັກໄດ້ສະແດງຄວາມປີຕິຍິນດີ ແລະ ຕີລາຄາສູງກ່ຽວກັບການພົວພັນຮ່ວມມືລາວ-ຫວຽດນາມ ໃຫ້ນັບມື້ນັບໄດ້ຮັບການພັດທະນາກ້າວເຂົ້າສູ່ລວງເລິກໃນທຸກຂົງເຂດ. ໃນນັ້ນ, ການພົວພັນທາງດ້ານການເມືອງນັບມື້ນັບສະໜິດແໜ້ນ, ຄວາມໄວ້ເນື້ອເຊື່ອໃຈຍຸດທະສາດສືບຕໍ່ໄດ້ຮັບການເພີ່ມທະວີ, ຢືນຢັນບົດບາດການເປັນແກນກາງໃນການກຳນົດທິດທາງລວມໃຫ້ແກ່ການພົວພັນລະຫວ່າງສອງປະເທດ, ການຮ່ວມມືທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ນັບມື້ນັບສະໜິດແໜ້ນ, ບັນລຸຜົນສຳເລັດໄດ້ຢ່າງແທ້ຈິງ ແລະ ນັບມື້ນັບມີປະສິດທິຜົນ, ຢືນຢັນການເປັນເສົາຄ້ຳສຳຄັນໃນການພົວພັນລາວ-ຫວຽດນາມ, ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ໄດ້ຮັບການເອົາໃຈໃສ່, ຊຸກຍູ້ ແລະ ມີການຫັນປ່ຽນຢ່າງຕັ້ງໜ້າ, ນັບມື້ນັບໄດ້ຮັບການຍົກສູງທາງດ້ານຄຸນນະພາບ ແລະ ບັນລຸຜົນສຳເລັດຢ່າງໜ້າເພິ່ງພໍໃຈ. ບາງໂຄງການຍຸດທະສາດໄດ້ຮັບການສຸມໃສ່ຈັດຕັ້ງປະຕິບັດ, ແກ້ໄຂຂໍ້ຫຍຸ້ງຍາກ, ສ້າງບາດກ້າວບຸກທະລຸໃນການຮ່ວມມື, ການຮ່ວມມືທາງດ້ານວັດທະນະທຳ, ການສຶກສາ, ວິທະຍາສາດ, ເຕັກນິກ ແລະ ບັນດາຂົງເຂດອື່ນໆ ສືບຕໍ່ໄດ້ຮັບຄວາມເອົາໃຈໃສ່, ຊຸກຍູ້ ແລະ ບັນລຸຜົນສຳເລັດຢ່າງຕັ້ງໜ້າ. ການຮ່ວມມືລະຫວ່າງບັນດາຄະນະຂອງສູນກາງພັກ, ກະຊວງ, ຂະແໜງການຂອງລັດຖະບານ, ບັນດາອົງການຂອງສະພາແຫ່ງຊາດ, ແນວໂຮມ, ບັນດາອົງການຈັດຕັ້ງມະຫາຊົນ ແລະ ທ້ອງຖິ່ນຕ່າງໆ ສືບຕໍ່ໄດ້ຮັບການຍຸແຮງ ແລະ ເສີມຂະຫຍາຍ ນັບມື້ນັບຫຼາຍຂຶ້ນກວ່າເກົ່າ. ສະຫາຍເລຂາທິການໃຫຍ່ທັງສອງຍັງໄດ້ຊົມເຊີຍຕໍ່ບັນດາຜົນສຳເລັດສຳຄັນ ແລະ ຮອບດ້ານຂອງປະຊາຊົນສອງຊາດຍາດມາໄດ້ ໃນພາລະກິດສ້າງສາພັດທະນາປະເທດຊາດ ແລະ ປ່ຽນແປງໃໝ່ ກໍຄືຄະນະພົວພັນຕ່າງປະເທດສູນກາງພັກ ວັນທີ 4 ທັນວາ 2025 ປະຕິບັດມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງໝົດຈິດໝົດໃຈຕະຫຼອດໄລຍະຜ່ານມາ. ສອງຝ່າຍໄດ້ເນັ້ນໜັກເຖິງປະຫວັດສາດການພົວພັນຮ່ວມມືທີ່ສະໜິດແໜ້ນ ເປັນມູນເຊື້ອມາແຕ່ດົນນານ ແລະ ການຊ່ວຍເຫຼືອເຊິ່ງກັນແລະກັນຂອງທັງສອງຝ່າຍ, ຢືນຢັນວ່າສາຍພົວພັນລາວ-ຫວຽດນາມເປັນມໍລະດົກອັນລ້ຳຄ່າຂອງສອງຊາດ, ເປັນປັດໄຈພາວະວິໄສ ແລະ ເປັນກົດເກນປະຫວັດສາດ ແລະ ເປັນກຳລັງແຮງອັນໃຫຍ່ຫຼວງຂອງສອງພັກສອງລັດ ທີ່ຕ້ອງໄດ້ຮັບການເສີມຂະຫຍາຍ, ສົ່ງເສີມໃຫ້ບັນດາຄົນຮຸ່ນໜຸ່ມຕໍ່ໄປ. ສອງຝ່າຍຢືນຢັນຕໍ່ຄວາມສຳຄັນ, ຄວາມໝາຍຍຸດທະສາດຂອງການພົວພັນລາວ-ຫວຽດນາມ ແລະ ຫວຽດນາມ-ລາວ ໃນສະພາບການໃໝ່, ຍຸກສະໄໝແຫ່ງການພັດທະນາ ແລະ ເຫັນດີໃນການຍົກລະດັບການພົວພັນພິເສດນີ້ຂຶ້ນເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ, ໂດຍມີເປົ້າໝາຍເຊື່ອມຈອດດ້ານຍຸດທະສາດ, ນະໂຍບາຍການພັດທະນາເສດຖະກິດ, ພື້ນຖານໂຄງລ່າງ, ບຳລຸງສ້າງຊັບພະຍາກອນມະນຸດ, ຕອບສະໜອງໃຫ້ແກ່ການພັດທະນາທີ່ຍືນຍົງຂອງແຕ່ລະປະເທດ, ສືບຕໍ່ຜັນຂະຫຍາຍມູນເຊື້ອອັນດີງາມ, ເພີ່ມທະວີຄວາມສາມັກຄີພິເສດ, ປະສານສົມທົບກັນຢ່າງສະໜິດແໜ້ນ, ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ, ເສີມຂະຫຍາຍບັນດາກົນໄກທີ່ມີຢູ່ໃນປັດຈຸບັນ, ສ້າງບັນດາກົນໄກໃໝ່, ກົນໄກສະເພາະທີ່ແທດເໝາະ ເພື່ອຍົກສູງປະສິດທິຜົນຂອງການຮ່ວມມືລາວ-ຫວຽດນາມ, ຫວຽດນາມ-ລາວ ແລະ ນຳມາເຊິ່ງຜົນປະໂຫຍດອັນແທ້ຈິງຂອງປະຊາຊົນສອງຊາດ ເພື່ອສັນຕິພາບ, ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ສາກົນ. ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງປະທານສະພາສູງແຫ່ງສະຫະພັນຣັດເຊຍ. ໃນວັນທີ 2 ທັນວາ 2025 ທີ່ຫໍປະຊຸມແຫ່ງຊາດ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງພະນະທ່ານ ນີໂກລາຍ ຊູລາວາໂລບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ, ປະທານສະມາຄົມມິດຕະພາບລັດຖະສະພາຣັດເຊຍ-ລາວ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຂອບໃຈເປັນຢ່າງສູງຕໍ່ການນຳ ກໍຄືລັດຖະບານຣັດເຊຍ ທີ່ໄດ້ສົ່ງຄະນະຜູ້ແທນຂັ້ນສູງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຂອງລາວ, ເປັນການສະແດງໃຫ້ເຫັນເຖິງການຮັບຮູ້ເຖິງການພົວພັນທີ່ເປັນມູນເຊື້ອ ລະຫວ່າງສອງປະເທດລາວ ແລະ ຣັດເຊຍ ທີ່ມີມາແຕ່ດົນນານ, ທັງເປັນການຮັດແໜ້ນສາຍພົວພັນລະຫວ່າງສອງປະເທດໃຫ້ນັບມື້ນັບໃກ້ຊິດ ແລະ ກ້າວເຂົ້າສູ່ລວງເລິກ. ຝ່າຍລາວໄດ້ຕີລາຄາສູງ ແລະ ສະແດງຄວາມຮູ້ບຸນຄຸນ ທີ່ຍາມໃດຝ່າຍຣັດເຊຍກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວຕະຫຼອດມາ, ທັງໃນໄລຍະຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີ ແລະ ພະນະທ່ານນາງ ວາເລນຕິນາ ມັດວີເຢນໂກ ປະທານສະພາສູງແຫ່ງສະຫະພັນຣັດເຊຍ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີງາມລະຫວ່າງລາວ ແລະ ສະຫະພັນຣັດເຊຍ, ກໍຄືການເປັນຄູ່ຮ່ວມຍຸດທະສາດລາວ-ຣັດເຊຍ ໃນພາກພື້ນອາຊີປາຊີຟິກ ທີ່ໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍລົງເລິກຢ່າງມີປະສິດທິຜົນໃນຫຼາຍດ້ານ, ເປັນຕົ້ນແມ່ນການພົວພັນດ້ານການເມືອງ ແມ່ນຢູ່ໃນລະດັບເລິກເຊິ່ງ, ມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ມີການແລກປ່ຽນຄະນະຜູ້ແທນນຳກັນໃນຫຼາຍລະດັບ, ມີການພົບປະປຶກສາຫາລືແບບເຊິ່ງໜ້າ ແລະ ແບບທາງໄກ ເພື່ອແລກປ່ຽນທັດສະນະຕໍ່ບັນຫາການພົວພັນສອງຝ່າຍ. ພ້ອມນີ້ສອງຝ່າຍເຫັນດີສືບຕໍ່ຊຸກຍູ້ ແລະ ເພີ່ມທະວີການຮ່ວມມືໃນຂົງເຂດເສດຖະກິດ, ການຄ້າ ແລະ ການລົງທຶນນຳກັນໃນຕໍ່ໜ້າ, ໂດຍການນຳໃຊ້ທ່າແຮງບົ່ມຊ້ອນທີ່ມີຢູ່ແລ້ວຂອງສອງປະເທດໃຫ້ເກີດດອກອອກຜົນຍິ່ງໆຂຶ້ນ. ພິເສດປີນີ້ກໍເປັນປີທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງການພົວພັນສອງຝ່າຍ ຄື ຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 60 ປີ ແຫ່ງການສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ. ໃນໂອກາດດຽວກັນ, ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຕາງໜ້າໃຫ້ລັດຖະບານຣັດເຊຍ ສະແດງຄວາມຊົມເຊີຍຢ່າງສຸດໃຈ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ພ້ອມທັງໄດ້ຢືນຢັນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອຊຸກຍູ້ການຈັດຕັ້ງຜັນຂະຫຍາຍຜົນການພົບປະທາງການຂອງການນຳຂັ້ນສູງຂອງສອງປະເທດ, ກໍຄືບັນດາເອກະສານ ແລະ ສັນຍາທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ປາກົດຜົນເປັນຈິງໃນອະນາຄົດ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 3 ທັນວາ 2025 ທີ່ທຳນຽບປະທານປະເທດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ວິແຮມ ແມັກຊີມິລຽມ ດອນຄໍ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດໂອຕຣິດປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ, ລາຊະອານາຈັກໄທ, ເຂົ້າຢ້ຽມຄຳນັບອຳລາໃນໂອກາດທີ່ທ່ານທູດປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານທາງການທູດ. ໃນໂອກາດດັ່ງກ່າວນີ້, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ທ່ານ ວິແຮມ ແມັກຊີມິລຽມ ດອນຄໍ ທີ່ໄດ້ສຳເລັດໃນການປະຕິບັດໜ້າທີ່ວຽກງານທາງການທູດຢູ່ລາວ. ຕະຫຼອດໄລຍະຂອງການປະຕິບັດໜ້າທີ່ວຽກງານທາງການທູດ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນຮັດແໜ້ນສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດໂອຕຣິດ ທີ່ໄດ້ມີມູນເຊື້ອມາແຕ່ຍາວນານແລ້ວນັ້ນ ໃຫ້ນັບມື້ນັບແຕກດອກອອກຜົນຍິ່ງຂຶ້ນ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານປະເທດໄດ້ອວຍພອນໃຫ້ແກ່ທ່ານທູດຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດໂດຍສະຫວັດດີພາບ. ທ່ານ ວິແຮມ ແມັກຊິມມິລຽມ ດອນຄໍ ກໍໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ການຈັດຕັ້ງທຸກຂັ້ນຂອງລາວ ທີ່ໄດ້ໃຫ້ການສະໜັບສະໜູນການຮ່ວມມືອັນດີ ແລະ ອຳນວຍຄວາມສະດວກທຸກຢ່າງໃນໄລຍະຂອງການປະຕິບັດໜ້າທີ່ວຽກງານທາງການທູດຈົນປະສົບຜົນສຳເລັດເປັນຢ່າງດີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດໂອຕຣິດ ເຊິ່ງໄດ້ມີການສ້າງຕັ້ງສາຍພົວພັນການທູດນຳກັນມາຕັ້ງແຕ່ວັນທີ 1 ກັນຍາ 1967. ການພົວພັນທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລາວ ແລະ ໂອຕຣິດ ເຊິ່ງຍັງໄດ້ມີການຮ່ວມມືຫຼາຍຢ່າງ, ເຊິ່ງປັດຈຸບັນນີ້ມີແປດຫົວໜ່ວຍວິສາຫະກິດ ມູນຄ່າ 1 ລ້ານກວ່າໂດລາສະຫະລັດ. ຂະແໜງການທີ່ໄດ້ມີການລົງທຶນປະກອບມີ ການບໍລິການ, ອຸດສາຫະກຳ, ກິດຈະກຳວິຊາຊີບ ແລະ ວິຊາການ. ສິນຄ້າສົ່ງອອກຂອງລາວມີນ້ຳຕານ, ໃນປີ 2024 ມູນຄ່າການສົ່ງອອກ 100,000 ກວ່າໂດລາສະຫະລັດ, ສິນຄ້ານຳເຂົ້າຈາກໂອຕຣິດ ມີພາຫະນະທາງບົກ, ນອກຈາກລົດຈັກ ແລະ ລົດໄຖແລ້ວ, ກໍຍັງມີເຄື່ອງມື ແລະ ເຄື່ອງໃຊ້ໄຟຟ້າ, ອຸປະກອນເຄື່ອງໃຊ້ໄຟຟ້າ, ຊິ້ນສ່ວນອາໄຫຼ່ລົດ. ໃນປີ 2024 ມູນຄ່າການນຳເຂົ້າ 1,800,000 ກວ່າໂດລາ. ມາເຖິງປັດຈຸບັນນີ້, ການນຳເຂົ້າຂັ້ນສູງຂອງສອງປະເທດ ແມ່ນໄດ້ມີການແລກປ່ຽນກ່ຽວກັບວຽກງານຂ່າວສານ, ເຊິ່ງໃນໂອກາດສຳຄັນຕ່າງໆ ຢ່າງເປັນປົກກະຕິ, ລວມທັງການແລກປ່ຽນການຢ້ຽມຢາມທາງການຕາມໂອກາດທີ່ເໝາະສົມຂອງການນຳຂັ້ນສູງສອງຝ່າຍຕື່ມອີກ. ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຫ້ອງການຄະນະກຳມະການຮ່ວມມືລາວ-ຫວຽດ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບກົມລົງທຶນຕ່າງປະເທດ, ກະຊວງການເງິນສາທາລະນະລັດສັງຄົມນິຍົມຫວຽດນາມ, ສະມາຄົມທຸລະກິດຫວຽດນາມປະຈຳລາວ ແລະ ສະຖານທູດຫວຽດນາມປະຈຳລາວ ໄດ້ຈັດກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ການສ້າງພັດທະນາທີ່ຈະເລີນຮຸ່ງເຮືອງ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ສ້າງການພັດທະນາທີ່ຈະເລີນຮຸ່ງເຮືອງ ຈັດຂຶ້ນໃນວັນທີ 3 ທັນວານີ້ ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມ ICTC. ກອງປະຊຸມໂດຍການເປັນປະທານຮ່ວມຂອງພະນະທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຕາງໜ້າຈາກພາກລັດ ແລະ ພາກທຸລະກິດເຂົ້າຮ່ວມ 500 ຄົນ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ຖືເປັນເວທີແຫ່ງການເສີມຂະຫຍາຍສາຍພົວພັນ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ທີ່ສະຫາຍເລຂາທິການໃຫຍ່ປະທານປະເທດຂອງສອງປະເທດ ໄດ້ລົງນາມໃນສົນທິສັນຍາ ແລະ ການຮ່ວມມືຄົບຮອບ 48 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2025. ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 62 ປີ 5 ກັນຍາ 1962 ຫາ 5 ກັນຍາ 2025 ແລະ ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານຄະນະກຳມະການຮ່ວມມືລາວ-ຫວຽດນາມ, ທັງເປັນປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານວ່າ ລັດຖະບານລາວໄດ້ຖືສຳຄັນການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ໃຫ້ບຸລິມະສິດສູງສຸດຕໍ່ການປັບປຸງສະພາບແວດລ້ອມການດຳເນີນທຸລະກິດ ແລະ ການລົງທຶນໃຫ້ດີຂຶ້ນ, ເປັນຕົ້ນ ການປັບປຸງບັນດາຂອດຂັ້ນໃນການພິຈາລະນາອະນຸມັດ ແລະ ການຄຸ້ມຄອງການລົງທຶນໃຫ້ມີປະສິດທິພາບ, ປະສິດທິຜົນ ອັນພົ້ນເດັ່ນ ແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການສົ່ງເສີມການລົງທຶນໃນທ້າຍປີ 2024 ທີ່ຜ່ານມາ, ໄດ້ກຳນົດເກົ້າກຸ່ມຂະແໜງການທີ່ໄດ້ຮັບຮອງນະໂຍບາຍສົ່ງເສີມ ເປັນຕົ້ນແມ່ນ ການຍົກເວັ້ນອາກອນກຳໄລ, ການຍົກເວັ້ນຄ່າເຊົ່າ ຫຼື ຄ່າສຳປະທານດິນຂອງລັດ, ການຍົກເວັ້ນພາສີສຳລັບການນຳເຂົ້າວັດຖຸປະກອນທີ່ບໍ່ສາມາດສະໜອງຢູ່ພາຍໃນປະເທດ ແລະ ພາຫະນະກົນຈັກຮັບໃຊ້ການຜະລິດໂດຍກົງ ແລະ ໄດ້ກຳນົດອັດຕາການໃຫ້ນະໂຍບາຍຂຶ້ນກັບຂະແໜງການ ແລະ ຈຸດທີ່ຕັ້ງຂອງໂຄງການ, ພ້ອມທັງໃຫ້ນະໂຍບາຍພິເສດສຳລັບການພັດທະນານິຄົມອຸດສາຫະກຳ ແລະ ເຂດເຕັກໂນໂລຊີລະດັບສູງ ເພື່ອສົ່ງເສີມການຜະລິດທີ່ເປັນລະບົບຕ່ອງໂສ້ ເຊື່ອມໂຍງກັບຖານການຜະລິດຂອງພາກພື້ນ ແລະ ສາກົນ. ທ່ານຮອງນາຍົກໄດ້ສະເໜີຕື່ມວ່າ ສະເພາະ 10 ເດືອນປີ 2025 ໄດ້ອະນຸມັດການລົງທຶນໃຫ້ແກ່ນັກລົງທຶນພາຍໃນ ແລະ ຕ່າງປະເທດ ໃນກິດຈະການສຳປະທານ ແລະ ບັນຊີກິດຈະການຄວບຄຸມ 95 ໂຄງການ, ມີມູນຄ່າອະນຸມັດ 5 ຕື້ກວ່າໂດລາສະຫະລັດ. ເມື່ອທຽບໃສ່ການລົງທຶນໝົດປີ 2024 ເຫັນວ່າມີທ່າອ່ຽງເພີ່ມຂຶ້ນເກືອບສອງເທົ່າ. ການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ ກະຈາຍຢູ່ໃນບັນດາຂະແໜງການສຳຄັນຕ່າງໆ ເປັນຕົ້ນ ຂະແໜງພະລັງງານໄຟຟ້າ, ຂະແໜງບໍ່ແຮ່ ແລະ ກະສິກຳ ແລະ ສະເພາະໃນປີ 2025 ນີ້ ໄດ້ອະນຸມັດການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ 2.5 ຕື້ໂດລາ, ທຽບກັບປີ 2024 ເພີ່ມຂຶ້ນ 59.6 ສ່ວນຮ້ອຍ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຄະນະຈັດຕັ້ງກອງປະຊຸມຂອງສອງປະເທດ ທີ່ໄດ້ຮ່ວມກັນເປັນເຈົ້າພາບໃນການກະກຽມ ແລະ ຈັດກອງປະຊຸມໃນຄັ້ງນີ້ຂຶ້ນ, ເປັນການຈັດຕັ້ງຜັນຂະຫຍາຍການພົວພັນຮ່ວມມືທາງດ້ານເສດຖະກິດ ເວົ້າລວມ, ເວົ້າສະເພາະ ກໍຄືການສົ່ງເສີມການລົງທຶນພາກເອກະຊົນໃຫ້ມີເງື່ອນໄຂ ແລະ ກາລະໂອກາດອັນສຳຄັນໃນການພົບປະແລກປ່ຽນເຊິ່ງກັນແລະກັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ລະຫວ່າງລາວ-ຫວຽດນາມ ໃຫ້ໄດ້ຮັບໝາກຜົນ ແລະ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ພ້ອມທັງເຊື້ອເຊີນວິສາຫະກິດຂອງຫວຽດນາມ ແລະ ລາວ ສືບຕໍ່ສຶກສາໂອກາດໃນການຂະຫຍາຍການລົງທຶນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອໃຫ້ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ໂດຍສະເພາະແມ່ນສາຍພົວພັນອັນເລິກເຊິ່ງອ້າຍນ້ອງທີ່ບໍ່ມີໃຜຄື ແລະ ບໍ່ຄືໃຜ, ທ່ານ ຟາມ ມິງຈິງ ໄດ້ຖືເອົາໂອກາດອັນສະຫງ່າງາມນີ້ ຊົມເຊີຍ ແລະ ຍ້ອງຍໍຕໍ່ລັດຖະບານລາວ ທີ່ໄດ້ມີຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ໄດ້ສ້າງເງື່ອນໄຂສະດວກໃຫ້ວິສາຫະກິດຂອງຫວຽດນາມ ຂະຫຍາຍການລົງທຶນມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ນັບມື້ນັບຫຼາຍຂຶ້ນ. ໃນຕອນທ້າຍຂອງກອງປະຊຸມ ໄດ້ມີພິທີມອບຮັບ ແລະ ແລກປ່ຽນເອກະສານວຽກງານການລົງທຶນທັງໝົດແປດບໍລິສັດ ທີ່ບໍ່ເປັນສັນຍະລັກອັນເປັນຮູບປະທຳ ໃຫ້ແກ່ການເສີມຂະຫຍາຍການຮ່ວມມືດ້ານການລົງທຶນລະຫວ່າງສອງປະເທດ. ໄດ້ມີພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂດພາກໃຕ້ທີ່ແຂວງຈຳປາສັກ, ໂດຍໂຄງການນີ້ເປັນສັນຍະລັກແຫ່ງຄວາມສາມັກຄີແບບພິເສດລະຫວ່າງສອງຊາດລາວ ແລະ ຫວຽດນາມ. ພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງການປົກຄອງແຫ່ງຊາດເຂດພາກໃຕ້ແຂວງຈຳປາສັກ ຈັດຂຶ້ນໃນວັນທີ 3 ທັນວາ 2025 ຕາງໜ້າພັກ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມໂດຍສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍແມ່ນສະຫາຍ ສາດສະດາຈານ ປະລິນຍາເອກ ຫງວຽນ ຊວນ ຖັງ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ປະທານສະພາທິດສະດີສູນກາງພັກຄອມມູນິດຫວຽດນາມ, ມີສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສະຫາຍ ອາລຸນໄຊ ສູນນະລາດ ເລຂາພັກແຂວງ, ເຈົ້າແຂວງຈຳປາສັກ ພ້ອມດ້ວຍບັນດາສະຫາຍການນຳພັກລັດລາວຫວຽດນາມເຂົ້າຮ່ວມ. ພິທີດັ່ງກ່າວຈັດຂຶ້ນທ່າມກາງບັນຍາກາດແຫ່ງຄວາມປີຕິຊົມຊື່ນທີ່ທົ່ວພັກ, ທົ່ວລັດ ແລະ ປວງຊົນລາວທັງຊາດ ພວມສະເຫຼີມສະຫຼອງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂດພາກໃຕ້ ຕັ້ງຢູ່ບ້ານຄອນໄຫຼ ນະຄອນປາກເຊ ແຂວງຈຳປາສັກ ເປັນການຫັນການຕົກລົງເຫັນດີເປັນເອກະພາບລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ. ມີມູນຄ່າການລົງທຶນທັງໝົດ 750 ກວ່າຕື້ດົງ. ແຫຼ່ງທຶນຕົ້ນຕໍແມ່ນທຶນຊ່ວຍເຫຼືອລ້າຈາກລັດຖະບານຫວຽດນາມໃຫ້ແກ່ລັດຖະບານລາວ ແລະ ມີທຶນສົມທົບຈາກລັດຖະບານລາວອີກຈຳນວນໜຶ່ງ. ໂຄງການໄລຍະເວລາປະຕິບັດງານແຕ່ປີ 2026 ຫາປີ 2035 ໂດຍແບ່ງອອກເປັນສອງໄລຍະກໍ່ສ້າງຫຼັກ ຄື ໄລຍະທີ 1 2026 ຫາ 2030 ເນັ້ນໃສ່ການກໍ່ສ້າງອາຄານຫຼັກ ເພື່ອຮອງຮັບການຮຽນການສອນ ປະກອບມີ ອາຄານຫ້ອງການຫ້າຊັ້ນ, ອາຄານຫ້ອງຮຽນຫ້າຊັ້ນ, ຫໍພັກນັກສຶກສາຫຼັງທີ 1 ແລະ 2, ຫໍພັກພະນັກງານ ແລະ ລະບົບພື້ນຖານໂຄງລ່າງເຕັກນິກ. ງົບປະມານສຳລັບໄລຍະນີ້ແມ່ນ 487 ຕື້ກວ່າດົງ. ໄລຍະທີ 2 2031 ຫາ 2035 ຈະສືບຕໍ່ກໍ່ສ້າງສະໂມສອນໃຫຍ່, ສູນຂໍ້ມູນຂ່າວສານ, ຫໍອາຫານ ແລະ ຫໍພັກນັກສຶກສາຫຼັງທີ 3 ເປັນໂຄງການທີ່ສະແດງໃຫ້ເຫັນເຖິງຄວາມໝົດຈິດໝົດໃຈ, ຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ການກໍ່ສ້າງສະຖາບັນດັ່ງກ່າວ ມີຄວາມໝາຍຍຸດທະສາດໄລຍະຍາວ, ເປັນການສ້າງຄວາມເຂັ້ມແຂງ, ເປັນເຈົ້າຕົນເອງໃນວຽກງານກໍ່ສ້າງ, ບຳລຸງພະນັກງານນຳພາຄຸ້ມຄອງໃຫ້ແກ່ພັກລັດລາວ. ເມື່ອກໍ່ສ້າງສຳເລັດ, ຈະເປັນບ່ອນສຶກສາອົບຮົມ, ບຳລຸງຍົກລະດັບທິດສະດີມາກ-ເລນິນ, ແນວຄິດໂຮຈິມິນ, ແນວຄິດໄກສອນ ພົມວິຫານ, ເຜີຍແຜ່ມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ໃຫ້ຊຶມເລິກເຂົ້າໃນຖັນແຖວພະນັກງານສະມາຊິກພັກ, ພ້ອມທັງເສີມສ້າງຄວາມຮູ້ທິດສະດີການເມືອງ, ການປົກຄອງທີ່ທັນສະໄໝໃຫ້ແກ່ພະນັກງານຫຼັກແຫຼ່ງ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ພັກເຮົາ ແລະ ສາມາດນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງໄດ້ຢ່າງໝັ້ນຄົງ. ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນສະພາສູງສະຫະພັນຣັດເຊຍ. ໃນຕອນເຊົ້າຂອງວັນທີ 2 ທັນວາ 2025 ຢູ່ທີ່ສູນກາງແນວລາວສ້າງຊາດ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ນິໂກໄລ ຊູລາວາໂລບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ, ເນື່ອງໃນໂອກາດທີ່ມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ທ່ານປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນຢ່າງອົບອຸ່ນ ແລະ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ທີ່ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຫະພັນຣັດເຊຍ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນລາວໃນຫຼາຍດ້ານຕະຫຼອດໄລຍະຜ່ານມາ. ທ່ານ ນິໂກໄລ ຊູລາວາໂລບ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະນຳຂອງສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມທັງໄດ້ຍົກໃຫ້ເຫັນເຖິງສະພາບລວມໃນການພັດທະນາເສດຖະກິດສັງຄົມຂອງສະຫະພັນຣັດເຊຍໃນໄລຍະຜ່ານມາໂດຍຫຍໍ້ ແລະ ທ່ານຍັງໄດ້ກ່າວຕື່ມວ່າ ສະຫະພັນຣັດເຊຍຍິນດີທີ່ຈະສືບຕໍ່ຮ່ວມມືໃນຂົງເຂດວຽກງານການສຶກສາ, ການບໍລິການ, ການທ່ອງທ່ຽວ ແລະ ວຽກງານອື່ນໆ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ເພີ່ມພູນຄູນສ້າງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນວັນທີ 4 ທັນວາ 2025 ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ທັງນີ້ກໍເພື່ອເປັນການຍົກໃຫ້ເຫັນເຖິງຊີວິດ ແລະ ບົດບາດຂອງການນຳພາການປະຕິວັດຂອງປະທານໄກສອນ ພົມວິຫານ ວີລະບຸລຸດ ຜູ້ນຳຄັນທຸງນຳໜ້າໃນການນຳພາພາລະກິດໃນການປະຕິວັດຊາດປະຊາທິປະໄຕ ເຮັດສຳເລັດພາລະກຳປະຫວັດສາດ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນມູນເຊື້ອ ແລະ ການຕໍ່ສູ້ອັນອົງອາດກ້າຫານຂອງບັນພະບຸລຸດທີ່ລະອິດລະອ້ຽວ, ຍືດເຍື້ອຍາວນານມາຫຼາຍຮ້ອຍປີ, ສືບທອດກັນມາຈົນກ້າວມາເຖິງໄລຍະແຫ່ງການນຳພາຕໍ່ສູ້ຂອງພັກປະຊາຊົນປະຕິວັດລາວ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ໄດ້ສືບຕໍ່ມູນເຊື້ອອັນອົງອາດກ້າຫານດັ່ງກ່າວ ຕໍ່ສູ້ຕ້ານການຮຸກຮານ ແລະ ຄອບຄອງຂອງພວກຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສາມາດປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ຈົນກ້າວໄປເຖິງໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນຫຼາຍດ້ານ ຕະຫຼອດໄລຍະ 50 ປີທີ່ຜ່ານມາ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຈາກນັ້ນ, ທ່ານໄດ້ຍົກໃຫ້ເຫັນເຖິງຊີວິດ ແລະ ບົດບາດການນຳພາການປະຕິວັດຂອງປະທານໄກສອນ ພົມວິຫານ ວີລະບຸລຸດ ຜູ້ກຳຄັນທຸງນຳໜ້າໃນພາລະກິດປະຕິວັດຊາດປະຊາທິປະໄຕ, ເຮັດສຳເລັດພາລະກຳປະຫວັດສາດ ແລະ ປົດປ່ອຍປະເທດຊາດໄດ້ຢ່າງສະຫງ່າຜ່າເຜີຍໃນປີ 1975. ສະຫາຍຍັງໄດ້ຍົກໃຫ້ເຫັນເຖິງແນວຄິດ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນການດຳລົງຊີວິດຂອງປະທານໄກສອນ ພົມວິຫານ ທີ່ຕິດພັນສະໜິດແໜ້ນກັບຂະບວນການຕໍ່ສູ້ ແລະ ໄຊຊະນະຂອງການປະຕິວັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກາຍເປັນທວນໄຟເຍືອງທາງໃຫ້ແກ່ການປະຕິວັດທຸກຍຸກທຸກສະໄໝ. ໃນໂອກາດດັ່ງກ່າວນີ້, ທ່ານໄດ້ຮຽກຮ້ອງມາຍັງຄະນະພັກຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນຍົກສູງສະຕິຊາດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມກັນປົກປ້ອງໝາກຜົນແຫ່ງການປະຕິວັດໃຫ້ໝັ້ນຄົງ, ເສີມຂະຫຍາຍມູນເຊື້ອອັນຕໍ່ສູ້ ບາກບັ່ນຄວາມພະຍາຍາມຂອງປະຊາຊົນລາວບັນດາເຜົ່າ ໂດຍພາຍໃຕ້ການນຳພາຂອງພັກ ເພື່ອສືບຕໍ່ບຸກທະລຸທາງດ້ານຈິນຕະນາການຂອງສະມາຊິກພັກ, ພະນັກງານ ເພື່ອເຮັດໃຫ້ສຳເລັດໜ້າທີ່ທີ່ພັກ ປະຊາຊົນມອບໝາຍໃຫ້ ແລະ ຮ່ຳຮຽນເອົາແນວຄິດ, ຄຸນສົມບັດ, ແບບແຜນວິທີການດຳລົງຊີວິດອັນດີງາມຂອງປະທານໄກສອນ ພົມວິຫານ ເພື່ອນຳມາໝູນໃຊ້ເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນສະມາຊິກພັກ, ພະນັກງານທີ່ດີເດັ່ນ ແລະ ເປັນຜູ້ສືບທອດທີ່ດີຂອງພັກ, ຂອງຊາດ, ນຳພາວຽກງານການຕ່າງປະເທດໄປສູ່ຈຸດໝາຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ. ຫ້ອງຮຽນການຫັນປ່ຽນດິຈິຕອນສຳລັບຜູ້ສູງອາຍຸ. ໃນໂຮງຮຽນທີ່ບໍ່ມີກະດານດຳ, ພື້ນທີ່ສີຂາວ, ເຄື່ອງມືການຮຽນຮູ້ແມ່ນໃຊ້ອຸປະກອນໂທລະສັບມືຖື. ສິ່ງທີ່ພິເສດ, ນັກສຶກສາລ້ວນແຕ່ແມ່ນຜູ້ສູງອາຍຸ, ອາຍຸແຕ່ 60 ປີ ຫາ 90 ປີ. ຫ້ອງຮຽນການຫັນປ່ຽນດິຈິຕອນ ແລະ ປັນຍາປະດິດນີ້ ກຳລັງດຶງດູດຜູ້ມີອາຍຸ, ຜູ້ເຖົ້າຜູ້ແກ່ເປັນຈຳນວນຫຼວງຫຼາຍຢູ່ເຂດກວາງຈິ, ຮ່າໂນ້ຍ. ສັງຄົມດິຈິຕອນໃນປັດຈຸບັນ, ຜູ້ສູງອາຍຸຈຳນວນຫຼາຍກຳລັງຫັນໄປຫາເຕັກໂນໂລຊີ ເພື່ອຮຽນຮູ້ວິທີການຕິດຕໍ່ຫາລູກຫຼານຂອງພວກເຂົາທຸກໆມື້. ໃນຫ້ອງຮຽນເຕັມໄປດ້ວຍບັນຍາກາດທີ່ມີຄວາມສຸກ, ການໃຊ້ໂທລະສັບໃນການຮຽນກ່ຽວກັບເຕັກໂນໂລຊີທີ່ທັນສະໄໝ ແລະ AI ເຊິ່ງໄດ້ດຶງດູດໃຫ້ຜູ້ສູງອາຍຸປະມານ 200 ຄົນມາຮ່ຳຮຽນ. ສະມາຊິກໃນຫ້ອງຮຽນໄດ້ໃຫ້ຮູ້ວ່າ ທຸກໆຄັ້ງທີ່ຂ້ອຍມາຮຽນນີ້ ມີຄວາມມ່ວນຊື່ນຫຼາຍ. ເນື້ອໃນຂອງການບັນຍາຍພາກປະຕິບັດປະກອບມີ ວິທີການຊອກຫາຂໍ້ມູນທີ່ຖືກຕ້ອງໃນໂລກອອນລາຍ, ການນຳໃຊ້ຄຳຮ້ອງສະໝັກ AI ແລະ ປ້ອງກັນການຕ້ານການແຮັກຂໍ້ມູນທາງອິນເຕີເນັດ. ໃນເມື່ອກ່ອນພວກເຮົາເຄີຍຫ້າມລູກຫຼານບໍ່ໃຫ້ໃຊ້ໂທລະສັບມືຖື, ແຕ່ນັ້ນເປັນຄວາມຄິດທີ່ຜິດ. ພວກເຮົາຄວນຈະໃຫ້ລູກຫຼານມີການເຂົ້າເຖິງ ແລະ ຮຽນຮູ້ໃນການຈັດສັນເວລາ. ຜ່ານການຮ່ຳຮຽນ, ພວກເຮົາຈຳກັດຂໍ້ມູນທີ່ບໍ່ດີ, ທັດສະນະທີ່ຜິດພາດ, ຮູ້ມິດ, ຮູ້ສັດຕູ ແລະ ຮັບເອົາຂໍ້ມູນຂ່າວສານຈາກພັກ ແລະ ລັດ. ທ່ານ ດິງ ງອກເຊິນ ໄດ້ສຳພາດວ່າ, ພວກເຮົາໃຊ້ຄວາມເຂັ້ມແຂງຂອງພວກເຮົາເພື່ອເຮັດສິ່ງທີ່ບໍ່ໃຫຍ່ແຕ່ມີຄວາມໝາຍຫຼາຍ, ເພື່ອຊ່ວຍໃຫ້ຜູ້ສູງອາຍຸຮັບຮູ້ຄຸນຄ່າຂອງເຂົາເຈົ້າ. ຜູ້ເຖົ້າບາງຄົນອາຍຸ 90 ປີ ຍັງມີຄວາມກະຕືລືລົ້ນໃນການຮຽນ. ພວກເຮົາຮຽນຮູ້ທີ່ຈະບໍ່ຖືກປະໄວ້ທາງຫຼັງ ແລະ ຄວາມໝັ້ນໃຈໃນການໃຊ້ຊີວິດດິຈິຕອນ ບໍ່ຈຳເປັນຕ້ອງມີໃບຢັ້ງຢືນ ຫຼື ໃບປະລິນຍາ. ໃນ 10 ເດືອນຂອງປີນີ້, ອຸດສາຫະກຳຊົນນະບົດຈີນຮັກສາທ່ວງທ່າການພັດທະນາທີ່ດີຂຶ້ນ. ກະຊວງກະສິກຳ ແລະ ຊົນນະບົດຈີນໄດ້ເປີດເຜີຍໃຫ້ຮູ້ວ່າ, ໃນ 10 ເດືອນຂອງປີ 2025 ການພັດທະນາອຸດສາຫະກຳຊົນນະບົດຂອງຈີນໄດ້ສືບຕໍ່ມີທ່ວງທ່າທີ່ດີ. ຍອດມູນຄ່າການຂາຍຍ່ອຍເຄື່ອງບໍລິໂພກຂອງຊົນນະບົດຈີນບັນລຸ 5,000 ກວ່າຕື້ຢວນ, ເພີ່ມຂຶ້ນ 4.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍນີ້. ກະສິກຳໄດ້ເຊື່ອມໂຍງເຂົ້າກັບການທ່ອງທ່ຽວ, ວັດທະນະທຳ, ກິລາ ແລະ ການຄ້າເອເລັກໂຕນິກ, ດ້ວຍຮູບແບບຂະແໜງການໃໝ່ ເຊັ່ນ ການທ່ອງທ່ຽວແບບພັກຜ່ອນຢູ່ຊົນນະບົດ, ການຄ້າເອເລັກໂຕນິກຢູ່ຊົນນະບົດ ແລະ ອື່ນໆ ໄດ້ເຕີບໂຕພັດທະນາຢ່າງວ່ອງໄວ. ບໍ່ພຽງແຕ່ກາຍເປັນຈຸດເຕີບໂຕໃໝ່ທີ່ຊຸກຍູ້ການພັດທະນາຊົນນະບົດເທົ່ານັ້ນ, ແຕ່ຍັງແມ່ນຊ່ອງທາງໃໝ່ທີ່ເພີ່ມລາຍຮັບໃຫ້ແກ່ຊາວກະສິກອນອີກດ້ວຍ. ປີນີ້ລັດຖະບານຈີນໄດ້ເລັ່ງລັດໃຫ້ການພັດທະນາອຸດສາຫະກຳທີ່ມີເອກະລັກພິເສດຂອງຊົນນະບົດ ແລະ ຊຸກຍູ້ການພັດທະນາຜະລິດຕະພັນກະສິກຳພື້ນເມືອງ, ເຊິ່ງໄດ້ສະໜັບສະໜູນການສ້າງໃໝ່ 40 ກຸ່ມຂະແໜງການທີ່ມີເອກະລັກພິເສດ ແລະ ທ່າແຮງ, 50 ສູນອຸດສາຫະກຳທີ່ທັນສະໄໝ, 200 ຕາແສງທີ່ມີຄວາມເຂັ້ມແຂງດ້ານອຸດສາຫະກຳກະສິກຳ, 398 ບ້ານທີ່ມີຄວາມເຂັ້ມແຂງດ້ານອຸດສາຫະກຳ, ຊຸກຍູ້ການພັດທະນາຜະລິດຕະພັນກະສິກຳນ້ອຍໃຫ້ກາຍເປັນອຸດສາຫະກຳໃຫຍ່. ເຕືອນໄພຄວາມສ່ຽງຈາກບາຫຼອດໃນນ້ຳທະເລ. ອີງຕາມຜົນຂອງການຄົ້ນຄວ້າໃໝ່ລ່າສຸດໃຫ້ຮູ້ວ່າ, ການເຄື່ອນໄຫວຂອງມະນຸດຮ່ວມກັບການປ່ຽນແປງຂອງສະພາບດິນຟ້າອາກາດ ກຳລັງຜັກດັນໃຫ້ແກ່ການປົດປ່ອຍບາຫຼອດຢູ່ໃນພາວະຕະກອນຢູ່ເທິງໜ້າດິນ. ອີງຕາມການຄົ້ນຄວ້າໃຫ້ເຫັນວ່າ, ໜ້າດິນຊຶມບາຫຼອດໃນແຕ່ລະປີເກືອບ 1,300 ໂຕນ. ແຕ່ເຖິງຢ່າງໃດກໍຕາມ, ການເຄື່ອນໄຫວຂຸດຄົ້ນໃຕ້ທ້ອງທະເລກຳລັງມີຜົນກະທົບ ເຮັດໃຫ້ໜ້າທີ່ສຳຄັນດັ່ງກ່າວນີ້ຫຼຸດລົງ. ຄາດຄະເນວ່າການເຄື່ອນໄຫວຂຸດຄົ້ນຂອງມະນຸດໄດ້ເຮັດໃຫ້ບາຫຼອດ 5,000 ໂຕນປັ່ນປ່ວນໃນແຕ່ລະປີ, ເຊິ່ງຈຳນວນດັ່ງກ່າວແມ່ນຫຼາຍກວ່າທົບສີ່ເທື່ອຈຳນວນບາຫຼອດທີ່ຖືກດູດຊຶມໃນແຕ່ລະປີ. ໃນຂະນະດຽວກັນ, ການປ່ຽນແປງຂອງດິນຟ້າອາກາດກໍສົມທົບເຂົ້າໃນການປ່ຽນແປງສະພາບໃຫ້ຮ້າຍແຮງຂຶ້ນຕື່ມອີກ. ອີງຕາມຕົວຢ່າງໄດ້ເຫັນວ່າ ຖ້າອຸນຫະພູມໜ້າໂລກເພີ່ມຂຶ້ນປະມານ 1.5 ຫາ 5 ອົງສາເຊ, ຈະເຮັດໃຫ້ບາຫຼອດຢູ່ໃນທຳມະຊາດປົດປ່ອຍພາວະຕະກອນກະຈາຍໄປທົ່ວນ້ຳທະເລເພີ່ມຂຶ້ນປະມານ 20 ສ່ວນຮ້ອຍໃນທ້າຍສະຕະວັດນີ້. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຂ່າວກິລາ. ການແຂ່ງຂັນເຕະບານຊາຍໃນງານກິລາຊີເກມຄັ້ງທີ 33 ທີ່ປະເທດໄທ ນັດທຳອິດຂອງກຸ່ມ B U22 ປີທີມຊາດລາວພົບກັບ U22 ປີທີມຊາດຫວຽດນາມ. ນັດນີ້ຫວຽດນາມເປີດສາກເດີນເກມບຸກຕັ້ງແຕ່ຕົ້ນເກມ, ໄດ້ປະຕູນຳກ່ອນຈາກ ຫງວຽນ ດິງປັກ ປີກຈາກສະໂມສອນ ກົງອັນ ຮາໂນຍ ນາທີ 28. ແຕ່ທີມຊາດລາວກໍຊິງຈັງຫວະເດີນເກມແລກ ແລະ ໄດ້ປະຕູຕີສະເໝີຈາກ ຄຳປານ ດວງວິໄລ ກອງກາງຈາກສາລະວັນ ຢູໄນເຕັດ ນາທີ 33. ຈົບຕັ້ງທີ 1 ສະເໝີກັນ 1 ປະຕູຕໍ່ 1. ມາເຄິ່ງຫຼັງຫວຽດນາມເດີນເກມບຸກໜັກກວ່າເກົ່າ, ຫວັງຈະຄວ້າໄຊໃຫ້ໄດ້ ແລະ ມາໄດ້ປະຕູນຳອີກຄັ້ງຈາກຜູ້ເກົ່າ ຫງວຽນ ດິງປັກ ນາທີ 60 ເຊິ່ງຄ້ານສາຍຕາຜູ້ຊົມຫຼາຍທ່ານ ເພາະວ່າຈັງຫວະຍິງຂອງ ຫງວຽນ ດິງປັກ ຜ່ານຕົວຂອງເພື່ອນຮ່ວມທີມທີ່ໂດດຫຼົບບານ, ເຊິ່ງຢືນຢູ່ຕຳແໜ່ງລ້ຳໜ້າ, ກຳມະການເສັ້ນຍົກທຸງ, ແຕ່ຜູ້ຕັດສິນກາງສະໜາມໃຫ້ເປັນປະຕູ. ເວລາທີ່ເຫຼືອທີມຊາດລາວເຖິງວ່າຄອງບານໜ້ອຍກວ່າ, ແຕ່ກໍສາມາດສ້າງສັນໂອກາດເກືອບໄດ້ປະຕູຕີສະເໝີ, ແຕ່ຂາດຄວາມເດັດຂາດ. ຂະນະທີ່ຫວຽດນາມກໍມີໂອກາດໄດ້ປະຕູທີ 3 ແຕ່ຂາດຄວາມຄົມ. ຈົບ